ສະບາຍດີນ້ອງໆນັກຮຽນສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຄອດອະທິບາຍພິສູດພິຈານຜ່ານອອນລາຍເນາະ. ອັນນີ້ເຮົາເປັນບົດຮຽນ EP ທີ 3 ເນາະ, EP ທີ 3. ສ່ວນ EP ທີ 3 ເຮົາກໍຈະໄດ້ຮຽນກ່ຽວກັບໂຄງຮ່າງອີກເນາະ, ໂຄງຮ່າງຂອງຄຳສຸພາສິດໂຕຕໍ່ໄປເນາະ. ຢ້ຳອີກເນາະ, ຖ້າວ່ານ້ອງໆຄົນໃດທີ່ວ່າຍັງບໍ່ທັນໄດ້ເຂົ້າໄປຮຽນ EP ທີ 1 EP ທີ 2 ກໍໃຫ້ລົບກັບໄປຮຽນຄືນເນາະ, ກັບໄປຮຽນຄືນ. ຖ້າວ່າບໍ່ເຂົ້າໃຈກໍໃຫ້ຄອມເມັນຖາມ ຫຼືວ່າແຊັດມາຖາມອ້າຍ ແຊັດມາຖາມອາຈານສ່ວນຕົວເລີຍກໍໄດ້ເນາະ, ບໍ່ເປັນຫຍັງເນາະ. ເພື່ອບໍ່ເປັນການເສຍເວລາເນາະ, ເຮົາມາເຂົ້າສູ່ບົດຮຽນບົດຕໍ່ໄປເລີຍເນາະ. ສຳລັບມື້ນີ້ເຮົາຈະໄດ້ຮຽນກ່ຽວກັບໂຄງຮ່າງອະທິບາຍພິສູດວິຈານຄຳສຸພາສິດທີ່ວ່າ ຄົນບໍ່ອອກຈາກບ້ານບໍ່ເຫັນດ່ານແດນໄກ, ຄົນບໍ່ໄປຫາຮຽນບໍ່ຮອດມີຄວາມຮູ້ເນາະ. ໂຕນີ້ແມ່ນເຮົາຈະໄດ້ ບັນຫາຂອງມັນກໍຄືມີຢູ່ສອງບັນຫາທີ່ໃຫ້ເຮົາອະທິບາຍພິສູດວິຈານເນາະ, ກໍຄືຄົນບໍ່ອອກຈາກບ້ານນີ້ເນາະ ບໍ່ເຫັນດ່ານແດນໄກຄືແນວໃດເນາະ, ເຮົາຕ້ອງອະທິບາຍມາແຕ່ລະບັນຫາເນາະ. ຄົນບໍ່ໄປຫາຮຽນບໍ່ຮອດມີຄວາມຮູ້, ອັນນີ້ຄືເປົ້າໝາຍຫຼັກໆທີ່ຈະອະທິບາຍພິສູດ ແລ້ວກະວິຈານຢູ່ໃນຄຳສຸພາສິດໂຕນີ້ເນາະ. ເຮົາມາເບິ່ງຂໍ້ທີ 1 ການຕັ້ງບັນຫາເນາະ. ປຶບ ການຕັ້ງບັນຫາກໍຄືເກົ່າເນາະ, ກ່າວເຖິງສະພາບລວມຂອງການສຶກສາຮ່ຳຮຽນໂດຍຫຍໍ້ເນາະ. ກ່າວຄືແນວໃດເນາະ? ສົມມຸດວ່າເຮົາຂຶ້ນຕົ້ນວ່າ ມວນມະນຸດຢູ່ໃນໂລກນີ້ບໍ່ມີໃຜທີ່ຈະມີຄວາມຮູ້ຄວາມສາມາດມາແຕ່ເກີດເນາະ, ທຸກຄົນລ້ວນແລ້ວແຕ່ຕ້ອງຜ່ານການຮ່ຳຮຽນໃນໂຮງຮຽນ ຫຼືວ່າຢູ່ໃນຊີວິດຈິງ ຫຼືວ່າສະຖາບັນຕ່າງໆ ຈຶ່ງຈະມີຄວາມຮູ້ຄວາມສາມາດເນາະ. ອັນນີ້ເຮົາສາມາດຂຽນແບບນີ້ໄດ້ເນາະ ຫຼືວ່າເຮົາກ່າວລວມໆແບບນີ້ໄດ້ເນາະ. ຫຼັງຈາກນັ້ນໃຫ້ເຮົາປຽບທຽບໃສ່ກັບຄຳສຸພາສິດ ແລ້ວກໍຂຽນຄຳສຸພາສິດຄືນ. ປຽບທຽບຄືແນວໃດ? ເມື່ອເຮົາຂຽນໂຕນັ້ນຮຽບຮ້ອຍແລ້ວເນາະ ແລ້ວເຮົາມາປຽບທຽບໃສ່ກໍຄື ດັ່ງຄຳສຸພາສິດທີ່ວ່າ ຄົນບໍ່ອອກຈາກບ້ານບໍ່ເຫັນດ່ານແດນໄກ, ຄົນບໍ່ໄປຫາຮຽນບໍ່ຮອດມີຄວາມຮູ້ເນາະ. ອັນນີ້ຄືການທີ່ເຮົາປຽບທຽບເນາະ, ອັນນີ້ເຮົາປຽບທຽບ. ດຽວອາຈານຈະເວົ້າຄືນອີກເນາະ, ກໍຄືການຕັ້ງບັນຫາ, ການຕັ້ງບັນຫາແມ່ນກ່າວເຖິງສະພາບລວມຂອງການສຶກສາຮ່ຳຮຽນໂດຍຫຍໍ້ເນາະ, ຂອງການສຶກສາຮ່ຳຮຽນໂດຍຫຍໍ້ ຄືແນວໃດ? ເຮົາອາດຈະຂຽນວ່າ ມວນມະນຸດຢູ່ໃນໂລກໃບນີ້ ຫຼືວ່າໂລກໜ່ວຍນີ້ເນາະ ບໍ່ມີໃຜທີ່ຈະມີຄວາມຮູ້ຄວາມສາມາດມາແຕ່ເກີດ, ທຸກຄົນລ້ວນແລ້ວແຕ່ຕ້ອງສະແຫວງຫາຄວາມຮູ້ຄວາມສາມາດມາໃຫ້ຕົນເອງສາກ່ອນ, ເຊັ່ນວ່າໄດ້ມາຈາກໂຮງຮຽນ ຫຼືວ່າການໃຊ້ຊີວິດ ຫຼືວ່າການດຳລົງຊີວິດຈິງຢູ່ໃນສັງຄົມຕົວຈິງເນາະ. ສະນັ້ນ ຄວາມຮູ້ ຄວາມສາມາດຈຶ່ງມີຄວາມສຳຄັນຫຼາຍເນາະ, ຈຶ່ງສອດຄ່ອງກັບຄຳສຸພາສິດທີ່ວ່າ ຫຼືວ່າດັ່ງຄຳສຸພາສິດທີ່ວ່າ ຄົນບໍ່ອອກຈາກບ້ານບໍ່ເຫັນດ່ານແດນໄກ, ຄົນບໍ່ໄປຫາຮຽນບໍ່ມີຄວາມຮູ້ເນາະ. ອັນນີ້ຄືການຕັ້ງບັນຫາເນາະ. ຈະເວົ້າອີກເນາະ, ຈະຢ້ຳອີກ, ການຕັ້ງບັນຫາເຮົາຄືບໍ່ຕັ້ງໃຫ້ມັນຫຼາຍເກີນໄປ ແລະ ບໍ່ຕັ້ງໃຫ້ມັນໜ້ອຍເກີນໄປ, ຕ່ຳສຸດນັ້ນແມ່ນຫ້າແຖວ, ສູງສຸດນັ້ນແມ່ນເຈັດແຖວ, ລວມທັງເຮົາຂຽນຄຳສຸພາສິດໂຕເກົ່ານີ້ຄືນ. ສຳລັບການຕັ້ງບັນຫາແມ່ນຢ່າລືມເດັດຂາດເນາະ ກັບໃນການຂຽນຄຳສຸພາສິດໂຕນີ້ເນາະ, ຂຽນຄຳສຸພາສິດໂຕນີ້ຄືນເນາະ, ແລ້ວກໍການປຽບທຽບບໍ່ໃຫ້ເຮົາລືມເນາະ. ເຮົາມາເບິ່ງຂໍ້ທີ 2 ເນາະ, ເຮົາເບິ່ງຂໍ້ທີ 2 ກັນເລີຍ. ທັນຢູ່ບໍ່? ຖ້າວ່າບໍ່ທັນນະແມ່ນຖາມ ຫຼືວ່າຖ້າບໍ່ເຂົ້າໃຈນີ້ແມ່ນໃຫ້ຖາມອ້າຍເນາະ ຫຼືວ່າໃຫ້ຖາມອາຈານຢູ່ໃນຂໍ້ 1 ນີ້ເນາະ. ປຶບ ເຮົາມາໄປຂໍ້ 2 ຂໍ້ 2 ແມ່ນການແກ້ໄຂບັນຫາ. ການແກ້ໄຂບັນຫາ ເຮົາເບິ່ງບັນຫາທີ່ເຮົາຈະໄດ້ແກ້ໄຂນີ້ ມັນມີບັນຫາໃດແດ່? ໜຶ່ງ ກໍຄືຄົນບໍ່ອອກຈາກບ້ານ ບໍ່ເຫັນດ່ານແດນໄກ ຄືແນວໃດ? ເຮົາອະທິບາຍມາເນາະ. ຕາມຄວາມຈິງແລ້ວເນາະ ເຮົາອະທິບາຍມາ ເຮົາມາເບິ່ງຂີດໜ້າທີໜຶ່ງເນາະ. ມະນຸດເຮົາກ່ອນຈະມີຄວາມຮູ້ຄວາມສາມາດສະຫຼາດຫຼັກແຫຼມ ກໍຕ້ອງຜ່ານການຝຶກຝົນອົດທົນ ແລະ ສະແຫວງຫາຄວາມຮູ້ໃໝ່ໆເຂົ້າມາໃນຊີວິດ ເປີດຫູເປີດຕາຕົນເອງໄປສູ່ໂລກກວ້າງ ເພື່ອເຮັດໃຫ້ຕົນເອງນີ້ຊຶມຊັບສິ່ງທີ່ບໍ່ເຄີຍເຫັນ. ສິ່ງບໍ່ເຄີຍເຫັນກໍຄືເມື່ອເຮົາອອກຈາກບ້ານແລ້ວ ເຮົາຈະໄດ້ຄວາມຮູ້ໃໝ່ໆ ເຮົາຈະໄດ້ຄວາມຮູ້ໃໝ່ໆ ແລ້ວກໍສິ່ງແປກໆເຂົ້າມາໃຫ້ເຮົາຮັບຮູ້. ເຊັ່ນຕົວຢ່າງວ່າພວກນ້ອງໆເນາະ ບໍ່ເຄີຍໄປໂຮງຮຽນແບບນີ້ ບໍ່ເຄີຍໄປໂຮງຮຽນຈັກເທື່ອ ໄປເຂົ້າໂຮງຮຽນ ປ.1 ອາຈານຈະຂຽນ ຈະສອນ ກ ກາ ກ ໄກ່ ກ ໄກ່ ໃຫ້ເນາະ ກ ໄກ່ ຂ ໄຂ່ ຄ ຄວາຍ ໃຫ້. ອັນນີ້ກໍຄືມັນເປັນຄວາມຮູ້ໃໝ່ໆ ຄືພວກນ້ອງອອກຈາກເຮືອນຂອງພວກນ້ອງ ກໍຄືເພື່ອສະແຫວງຫາຄວາມຮູ້ໃໝ່ໆ ໃຫ້ເຂົ້າມາສູ່ພວກນ້ອງ ເປັນບົດຮຽນຝຶກຝົນຂອງພວກນ້ອງເນາະ. ອັນນີ້ຄືຂໍ້ດີຂອງການອອກເຮືອນ ເພິ່ນຈຶ່ງປຽບທຽບໃສ່ຄົນບໍ່ອອກຈາກບ້ານ ບໍ່ເຫັນດ່ານແດນໄກ ກໍຄືຄົນບໍ່ອອກຈາກບ້ານ ກໍໝາຍຄວາມວ່າຄົນທີ່ບໍ່ສະແຫວງຫາຄວາມຮູ້ ຫຼືວ່າຢູ່ແຕ່ບ່ອນເກົ່າ ບໍ່ມັກຮ່ຳຮຽນ ສຶກສາຮ່ຳຮຽນ ປະມານນີ້ເນາະ. ແລະ ເຮົາມາເບິ່ງຂີດໜ້າທີສອງເນາະ ຂີດໜ້າທີສອງ ປຶບ ຄົນບໍ່ອອກຈາກບ້ານກັບຄົນອອກຈາກບ້ານນີ້ແຕກຕ່າງກັນແນວໃດ? ເຮົາຕັ້ງຄຳຖາມເນາະ ຫຼັງຈາກທີ່ວ່າເຮົາຂຽນອະທິບາຍຕົວນີ້ຮຽບຮ້ອຍແລ້ວເນາະ ອະທິບາຍຕົວນີ້ຮຽບຮ້ອຍແລ້ວ ສົມມຸດວ່າອາຈານຂຽນເນາະ ອາຈານຂຽນຂີດໜ້າຕົວນີ້ຮຽບຮ້ອຍເນາະ ຫຼືວ່າໃຫ້ເຫດຜົນຄຳຖາມຕົວທີໜຶ່ງນີ້ຮຽບຮ້ອຍແລ້ວນະ. ເຊັ່ນຕົວຢ່າງເນາະ ມະນຸດເຮົາກ່ອນຈະມີຄວາມຮູ້ຄວາມສາມາດສະຫຼາດຫຼັກແຫຼມ ກໍຕ້ອງຜ່ານການຝຶກຝົນອົດທົນ ແລະ ສະແຫວງຫາຄວາມຮູ້ໃໝ່ໆເຂົ້າມາໃນຊີວິດ ເພື່ອເປີດຫູເປີດຕາຕົນເອງໄປສູ່ໂລກກວ້າງ ເພື່ອເຮັດໃຫ້ຕົນເອງຊຶມຊັບສິ່ງທີ່ບໍ່ເຄີຍເຫັນ ແລະ ຮູ້ສິ່ງໃໝ່ໆ. ເຊັ່ນຕົວຢ່າງວ່າ ຄົນເຮົາຖ້າວ່າຢູ່ແຕ່ໃນເຮືອນເນາະ ບໍ່ໄປສຶກສາຮ່ຳຮຽນ ຫຼືວ່າບໍ່ໄປໂຮງຮ່ຳໂຮງຮຽນ ຄວາມຮູ້ມັນກໍຈະບໍ່ມີ ເຮົາຈະບໍ່ໄດ້ຄວາມຮູ້. ຈຶ່ງກົງກັນຂ້າມກັບຄົນທີ່ບໍ່ອອກຈາກບ້ານ ເຮົາກໍຂຽນຈັ່ງຊີ້ ຄົນບໍ່ອອກຈາກບ້ານ ເຮົາກໍອັນນັ້ນໄປເນາະ. ເຂົາຈະເປັນຈັ່ງໃດ ເຂົາຈະມີຄວາມຮູ້ບໍ່ ຫຼືວ່າຄວາມຮູ້ເຂົາຈະແຕກຕ່າງກັນແນວໃດ ເຮົາອະທິບາຍໄປ ເຮົາໃຫ້ເຫດຜົນເນາະ ຄຳຖາມຕົວນີ້. ເຮົາໃຫ້ເຫດຜົນ ຂຽນໃຫ້ເຫດຜົນເຂົາເຈົ້າໄປເນາະ ປຶບ ຄົນບໍ່ໄປຫາຮຽນບໍ່ໃຫ້ມີຄວາມຮູ້ ຄືແນວໃດ? ຄົນບໍ່ໄປຫາຮຽນ ແນ່ນອນແຫຼະເນາະ ຄົນເຮົາຖ້າວ່າຢູ່ແຕ່ບ່ອນເກົ່າ ມັນກະຍ່ອມບໍ່ມີຄວາມຮູ້ ມີຄວາມສາມາດຢູ່ແລ້ວເນາະ ບໍ່ຕ່າງຫຍັງກັບນົກຢູ່ໃນກົງຫັ້ນແຫຼະເນາະ. ຮູ້ຢູ່ວ່າມັນບິນໄດ້ ແຕ່ວ່າມັນບໍ່ຝຶກບິນ ບໍ່ຝຶກ ບໍ່ໄດ້ອອກໄປບິນຕະຫຼອດ ບໍ່ໄດ້ຝຶກບິນຕະຫຼອດນີ້ ມັນກະບິນໄດ້ບໍ່ໄກ ແລະກະບໍ່ສູງເນາະ. ກະຄືກັນນັ້ນແຫຼະ ຄົນເຮົາກະຖ້າວ່າໄປສຶກສາຮ່ຳຮຽນ ມີຄວາມຮູ້ຢູ່ ແຕ່ວ່າເຮົາມີຄວາມຮູ້ໜ້ອຍ ບໍ່ມີຄວາມຮູ້ຫຼາຍ ບໍ່ເທົ່າກັບຄົນທີ່ສຶກສາຮ່ຳຮຽນເນາະ. ເຮົາເບິ່ງເຫດຜົນ ຫຼືວ່າຂີດໜ້າທີໜຶ່ງເນາະ ປຶບ ນະ ຖ້າຢາກມີຄວາມຮູ້ຕ້ອງສະແຫວງຫາ ດຸໝັ່ນຂະຫຍັນພຽນ ຫຼືວ່າດຸໝັ່ນສຶກສາຮ່ຳຮຽນ ຂີດຂຽນໄຂອ່ານເນາະ ຢູ່ຕະຫຼອດເວລາ ເປັນຄົນຂະຫຍັນ ພາກພຽນ ດຸອ່ານ ດຸຄົ້ນເນາະ. ກໍຄືມັນຊິແຕກຕ່າງກັນຈາກຄົນທີ່ວ່າບໍ່ໄປຮຽນ ບໍ່ດຸໝັ່ນ ບໍ່ຮຽນ ບໍ່ສຶກສາເນາະ ມັນຈະແຕກຕ່າງກັນເນາະ. ໂຕນີ້ເຮົາ ອາຈານຍົກຕົວຢ່າງມາ ກໍຄືຂີດໜ້າມາໃຫ້ເຫັນຄ່າວໆເນາະ. ສ່ວນທີ່ເຫຼືອນັ້ນແມ່ນໃຫ້ນ້ອງໆນັກຮຽນໄປຂະຫຍາຍຄວາມເອງເນາະ ໄປຂະຫຍາຍຄວາມເອງ. ແລະ ຫຼັງຈາກທີ່ຂະຫຍາຍຄວາມແລ້ວເນາະ ຫຼືວ່າຂຽນອະທິບາຍພິສູດວິຈານຮຽບຮ້ອຍແລ້ວ ແລະ ສົ່ງມາຢູ່ໃນຄອມເມັນ ແລະ ອາຈານຈະໄປອ່ານຂອງແຕ່ລະຄົນເນາະ ຂອງແຕ່ລະຄົນວ່າຮູ້ສ່ຳໃດ ຮຽນຮູ້ສ່ຳໃດ ແລ້ວກະພັດທະນາສ່ຳໃດເນາະ ແລະ ອາຈານຈະຄອມເມັນວ່າໂຕໃດມີສິ່ງທີ່ປັບປຸງ ຫຼືວ່າແກ້ໄຂໂຕໃດແດ່ເນາະ ຄວນຂຽນຄວນປັບເນາະ. ເຮົາເບິ່ງໂຕຕໍ່ໄປເນາະ ປຶບ ນີ້ ຖ້າຄົນເຮົາຂີ້ຄ້ານເດ ຈະເປັນຈັ່ງໃດ? ກໍຄືຫຼັງຈາກທີ່ເຮົາໃຫ້ເຫດຜົນຄົນທີ່ວ່າດຸໝັ່ນຂະຫຍັນຮ່ຳຮຽນແລ້ວ ມັນກົງກັນຂ້າມເນາະ ກັບຄົນທີ່ວ່າຂີ້ຄ້ານ ບໍ່ໝັ່ນສຶກສາຮ່ຳຮຽນ ແນ່ນອນເຂົາກໍຕ້ອງມີປັນຍາທີ່ວ່າບໍ່ສະຫຼາດຫຼັກແຫຼມເນາະ, ບໍ່ເປັນຄົນມີຄວາມຮູ້ ມີຄວາມສາມາດເທົ່າກັບຄົນທີ່ມັກສະແຫວງຫາ ບໍ່ເທົ່າກັບຄົນທີ່ມັກສະແຫວງຫາຄວາມຮູ້ເຂົ້າມາໃຫ້ກັບຕົນເອງເນາະ. ອັນນີ້ມັນເປັນຂຽນຂໍ້ດີອອກມາ ແລ້ວເຮົາເຮັດ ເຮົາອັນນັ້ນຂໍ້ເສຍອອກມາເນາະ. ສຳລັບການແກ້ໄຂບັນຫາແມ່ນໝົດເທົ່ານັ້ນເນາະ, ສ່ວນການໝາຍບວກຄືຄຳຖາມທີ່ໝາຍເຖິງສິ່ງທີ່ເຮົາຈະຕ້ອງໃຫ້ເຫດຜົນ, ໃຫ້ເຫດຜົນ ໃຫ້ເຫດຜົນຄືແນວໃດ, ສິ່ງທີ່ເຮົາຈະຕ້ອງອະທິບາຍ ພິສູດ ວິຈານ. ສ່ວນໝາຍຂີດຫັ້ນ ອາຈານຂຽນອອກມາຄ່າວໆ ໃຫ້ພວກນ້ອງໄປຂະຫຍາຍຄວາມຕື່ມອີກເນາະ. ໃຫ້ພວກນ້ອງໄປຂະຫຍາຍຄວາມຕື່ມອີກ ແລະ ຫຼັງຈາກນັ້ນລະໃຫ້ພວກນ້ອງຂຽນອະທິບາຍ ພິສູດ ວິຈານ ຂຽນລົງມາ ແລ້ວກະສົ່ງລົງທາງຄອມເມັນເນາະ ແລະ ອາຈານຈະອ່ານ ແລະ ກວດຄືນ ກວດຄືນໃຫ້ວ່າຕົວໃດຄວນປັບປຸງ ຕົວໃດຄວນແກ້ໄຂເນາະ. ແລະ ເພື່ອບໍ່ເປັນການເສຍເວລາເນາະ ເຮົາມາເຂົ້າຕໍ່ບັນຫາທີສາມ ກໍຄືການສະຫຼຸບບັນຫາເນາະ. ການສະຫຼຸບບັນຫາ ເຮົາມາເບິ່ງກັນເລີຍເນາະ. ການສະຫຼຸບບັນຫາ ຕຶກ ຂໍ້ທີໜຶ່ງ ເວົ້າເຖິງຄວາມສຳຄັນຂອງຄວາມຮູ້ຄວາມສາມາດເນາະ ຄືແນວໃດ? ກໍໝາຍຄວາມວ່າເນາະ ໝາຍຄວາມວ່າວິທີຂຽນຕົວນີ້ນະ ຈາກການອະທິບາຍ ພິສູດ ວິຈານ ຄຳສຸພາສິດທີ່ກ່າວມາຂ້າງເທິງນັ້ນ ພວກເຮົາອາດເວົ້າໄດ້ວ່າ ການຊອກຮູ້ຮ່ຳຮຽນມີຄວາມສຳຄັນຫຼາຍຕໍ່ຊີວິດຂອງຄົນເຮົາ. ມັນຊ່ວຍໃຫ້ພວກເຮົາຮູ້ໄດ້ຫຼາຍສິ່ງຫຼາຍຢ່າງ, ໄດ້ຮູ້ເຕັກນິກວິທະຍາສາດ ແລະ ຫຼືວ່າວິທະຍາການທັນສະໄໝ. ດັ່ງນັ້ນ ໃນນາມທີ່ເຮົາເປັນນັກຮຽນນັກສຶກສາເນາະ ຈົ່ງພາກັນຊອກຮູ້ສະແຫວງຫາຄວາມຮູ້ໃຫ້ຫຼາຍໆ ເພື່ອນຳມາສ້າງສາພັດທະນາປະເທດຊາດ ຫຼືວ່າສ້າງເຮັດໃຫ້ຕົນເອງນີ້ນະ ມີຄວາມຮູ້ ມີຄວາມສາມາດ ເພື່ອພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລເນາະ. ເຮົາອາດຂຽນແບບນີ້ ຂຽນແບບນີ້ກໍໄດ້ເນາະ, ຂຽນທີ່ວ່າຄຳຂອງອາຈານອະທິບາຍໄປນີ້, ແຕ່ວ່າຕ້ອງຈັດລຽງຄຳສັບໃຫ້ມັນເປັນຄຳຂຽນ, ຢ່າເອົາຄຳເວົ້າຂອງອາຈານໄປໝົດທຸກຄຳເນາະ. ຄຳໃດທີ່ມັນບໍ່ເໝາະສົມ ເຮົາກໍຕັດອອກເນາະ, ເພາະວ່າຄຳເວົ້າ ການຂຽນ ແລ້ວກໍຄຳເວົ້າມັນຈະແຕກຕ່າງກັນເນາະ. ການເວົ້າຄືການອະທິບາຍໃຫ້ພວກນ້ອງເຂົ້າໃຈເນາະ. ສ່ວນການສະຫຼຸບບັນຫານີ້ກະຄືກັນເນາະ, ຂຽນບໍ່ໃຫ້ຫຼາຍເນາະ, ຕ່ຳສຸດກໍຄືຫ້າແຖວ, ສູງສຸດກໍຄືເຈັດແຖວຄືກັນເນາະ. ຫຼັງຈາກທີ່ເຮົາກ່າວເຖິງຄວາມສຳຄັນແລ້ວ, ເຮົາກໍສະແດງທັດສະນະຄະຕິລົງໄປເນາະ. ອັນນີ້ອາຈານຂໍອະໄພເນາະ, ຂຽນຊ້ຳກັນເນາະ. ປຶບ ປົກກະຕິນີ້ເຮົາຈະຂີດໜ້າຕົວນີ້ແມ່ນຂຽນຄຳສຸພາສິດຄືນເນາະ. ປຶບ ຫຼັງຈາກທີ່ເຮົາສະແດງທັດສະນະຄະຕິລົງໄປແລ້ວ, ເຮົາຈຶ່ງເວົ້າວ່າ ຈຶ່ງສອດຄ່ອງກັບຄຳສຸພາສິດທີ່ວ່າ ຄົນບໍ່ອອກຈາກບ້ານບໍ່ເຫັນດ້ານແດນໄກ, ຄົນບໍ່ໄປຫາຮຽນບໍ່ຮອນມີຄວາມຮູ້. ໝາຍຄວາມວ່າການຕັ້ງບັນຫາ ແລະ ສິດອັດທ້າຍທຸກຄັ້ງເນາະ, ຢ່າລືມເນາະ. ຢ່າລືມເດັດຂາດເນາະນ້ອງໆເນາະ, ເຮົາຕ້ອງຂຽນຄຳສຸພາສິດອັດທ້າຍ. ສຳລັບ EP ທີ 3 ກໍຈົບລົງເທົ່ານີ້ເນາະ. ຖ້າວ່າພວກນ້ອງໆບໍ່ເຂົ້າໃຈບັນຫາໃດ ຫຼືວ່າເບິ່ງແລ້ວມີບັນຫາໃດທີ່ວ່າຂັດຂ້ອງ ກະໃຫ້ຄອມເມັນຖາມອາຈານໄດ້. ຖ້າວ່າເຂົ້າໃຈແລ້ວກະໃຫ້ຄອມເມັນວ່າເຂົ້າໃຈ ຫຼືວ່າກົດໂອເຄມາກໍໄດ້ເນາະ. ສຳລັບມື້ນີ້ຂໍຂອບໃຈເນາະ, ພົບກັນ EP ທີ 4 ເນາະ. ຂໍໃຫ້ນ້ອງໆຕັ້ງໃຈສຶກສາຮ່ຳຮຽນເນາະ. ຂໍຂອບໃຈ ແລະ ການແກ້ໄຂບັນຫາເຮົາ.